9540 ແຕ່ວ່າເຮົາບໍ່ໝັ້ນໃຈຖ້າວ່າຈະແມ່ນ 9540 ໃຫ້ບໍ່ ຫຼືວ່າມັນເປັນ 8540 ແລ້ວເຮົາຈະໄປສັງເກດຢູ່ຈຸດໃດແດ່ ມາເບິ່ງປີລົດພ້ອມເນາະ ວ່າຈະເປັນປີໃດ. ເຫັນບໍ່? ຕົວນີ້ກໍບໍ່ອອກຄວັນຂາວເນາະ ລອງດູ ລົດແມ່ແລງຂາຍປ້ຳນະ. ເຮົາກໍເບິ່ງຕາມສະພາບເນາະ ສະພາບຄວາມເປັນຈິງ ໃຜທີ່ສົນໃຈກໍຕິດຕໍ່ຫາເພິ່ນເນາະ. ສະບາຍດີທຸກຄົນ ມື້ນີ້ສຸລິຍາກັບ ໂກມິນ ໂກມິນ ຈະພາກັນມາເບິ່ງ 9540 ແຕ່ວ່າເຮົາບໍ່ໝັ້ນໃຈຖ້າວ່າຈະແມ່ນ 9540 ໃຫ້ບໍ່ ຫຼືວ່າມັນເປັນ 8540 ແລ້ວເຮົາຈະໄປສັງເກດຢູ່ຈຸດໃດແດ່ ແລ້ວກະມີບ່ອນສັງເກດບໍ່? ມີ. ແລ້ວກະມາເບິ່ງປີລົດພ້ອມເນາະ ວ່າຈະເປັນປີໃດ ຈະເປັນປີເກົ່າບໍ່ ປີແກ່ ແລ້ວລົດຄັນນີ້ນີ້ຈະຖືກຢູ່ປີໃດ ດຽວເຮົາມາເບິ່ງກັນ. ຈຸດທຳອິດເຮົາເບິ່ງຕົວນີ້ນະ. ເນາະ ຈຸດທຳອິດ ຈຸດທີໜຶ່ງ ປີມັນ ອັນນີ້ເປັນປີເນາະ ນີ້ເນາະ ນີ້ເຫັນບໍ່ ປີ 2014 ລົດຄັນນີ້ນະ. ແລ້ວກະຈຸດທີສອງເດ້ບັດນີ້ ທີ່ເຮົາຢາກຈະເບິ່ງ ຢູ່ກະທະບັດນີ້ເນາະ. ນີ້ ມັນກໍຄືກະທະນີ້ເນາະ ນີ້ກະທະ 014 ນີ້ ແລະ ຈຸດທີສາມກໍ ເບິ່ງຝາໄຮຫຼັງກໍໄດ້ ຝາໄຮຂ້າງຫຼັງເນາະ. ໄປ ມີຫຼາຍຈຸດຢູ່ເນາະ ທີ່ເຮົາຈະເບິ່ງປີລົດ. ຝາໄຮເດີມມາກັບລົດເລີຍ ຝາໄຮນະ. ຝາໄຮເດີມມາກັບລົດ ນີ້ເຫັນບໍ່? ນີ້ເນາະ 14 ນີ້ D14 ນີ້ເນາະ ຝາໄຮເດີມມາກັບລົດເດີມໆ ນີ້ ແລ້ວກະຢູ່ຄານໜ້າເດ້ເນາະ. ອັນເບິ່ງ 95 ແຮ່ຫຼືວ່ານີ້ ເບິ່ງຕົວນີ້ກໍໄດ້. ນີ້ເນາະ 95 ກັບ 85 ເນາະ ນີ້ນະ ເຫັນບໍ່? ແຕກຕ່າງກັນ 40 ແລ້ວກໍນີ້ກໍໄດ້ເນາະ ເຮົາເບິ່ງ ນີ້ເຫັນບໍ່? ອັນນີ້ນີ້ ໂອ້ ບໍ່ແຮ່ບໍ່ວ່າມັນບໍ່ປ່ຽນເນາະ ຕົວນີ້ເນາະ. ແມ່ນ ມັນແພງ. ອັນນີ້ໃຄເບິ່ງເຄື່ອງຈັກມັນແມ່ນ. ໃຄເບິ່ງເຄື່ອງຈັກດູ ປີກໍມີຫຼາຍບ່ອນເນາະ ຢູ່ນີ້ກໍມີ ເຫັນບໍ່? ຢູ່ນີ້ກໍມີ ນີ້ເຫັນບໍ່? ເບິ່ງປີລົດ ດຽວເຮົາມາເບິ່ງເຄື່ອງຈັກ. ເຄື່ອງຈັກມັນ ນີ້ເນາະ ສະພາບລົດ ເບິ່ງຄັນໜ້າ ລູກໝາກກະ ປ່ຽນໃໝ່ໝົດລະ ປ່ຽນໃໝ່ໝົດເລີຍ. ຕົວນີ້ກະຍັງເດີມໆ ເຫັນບໍ່? ຍັງເດີມໆເລີຍ ຕົວນີ້ເດີມ ເດີມໆ. ໄປເບິ່ງ ໄປ ເບິ່ງຈັກມັນກ່ອນເນາະ. ນີ້ເປີດຂຶ້ນມາລະ ຈັກມັນຍັງອ່ຽມເລີຍ ຈັກມັນນະ. ຈັກມັນຍັງອ່ຽມ ເຫັນບໍ່? ນີ້ ເມື່ອຫັ້ນນີ້ດີ. ບໍ່ມີກ້ອງກໍສະຕາດໄດ້. ຈັກມັນ ຈັກບໍ່ຮົ່ວບໍ່ຊຶມຊະແຫຼະ ຈັກນີ້. ຈັກຍັງບໍ່ຮົ່ວບໍ່ຊຶມຊະ ຍັງອ່ຽມໆຢູ່ນີ້. ໂອ້ ຈັກໜ້ອຍເຮົາຊິຕິດໃຫ້ເບິ່ງວ່າລົດຊິແຮງສ່ຳໃດ. ນີ້ ອັນນີ້ປ້ຳໄຮກໍຍັງບໍ່ຮົ່ວບໍ່ຊຶມ. ໃຫ້ກັບປ້ຳໄຮ ເອົາເຈແປນໃສ່ຍັງດີນະ. ຂອງຍີ່ປຸ່ນແທ້ນະ. ປ້ຳໄຮກໍຂອງແທ້ວ່າ ຂອງຍີ່ປຸ່ນແທ້. ມາເບິ່ງເພິ່ນແຕ່ງທາງຫຼັງມານີ້. ຕິດເບິ່ງບໍ່ ແຕ່ງລົດນະ? ໝອກ ຕິດເລີຍ ຕິດເລີຍ ຕິດເບິ່ງເລີຍ. ນີ້ເນາະ ເພິ່ນແຕ່ງ ຂ້າງລ່າງນີ້ແຕ່ງໃຫ້ຢ່າງໂຫດເລີຍ. ຂ້າງລ່າງກໍນີ້ເນາະ ອັນນີ້ກໍບໍ່ລຸກແລ້ວຕິ ລຸ້ນນີ້ນະ ເອົາໄປກະຈອບ ແຕ່ງຫຼາກໝອກຍັກຄັກແລ້ວ. ນີ້ຈອດ ນີ້ໄທ ແຕ່ພັນສີງາມໆແບບນີ້ເຫັນບໍ່? ໃຫ້ຫັ້ນງາມໆໂລດ. ຄັບ ສິ້ນນີ້ກໍບໍ່ຊຶມບໍ່ຫຍັງຫັ້ນນະ. ສະພາບລົດ ອັນນີ້ ນີ້ລູກຫຼິ້ນຕ່າງໆ. ຕົວນີ້ກໍປັກຕັ້ງກະຈ້ຳແລ້ວເນາະ. ແຕ່ວ່າມັນຍັງອັນບໍ່ຮົ່ວບໍ່ຊຶມຈັກເທື່ອ. ເບິ່ງຄັນນີ້ ບໍ່ມີບ່ອນຈອດບ່ອນແຕ່ງເລີຍ. ເປັນປົກກະຕິ ດັບເລີຍ ດັບເລີຍ ດັບເລີຍ. ເອົາເບິ່ງກ່ອນ. ແໝ ບອກສູບກໍຍັງດີຢູ່. ພາບ ແຕ່ຕົວປອກນີ້ ມັນ ໃສ່ເດ້ເຮັດ ໃສ່ ມາເນາະ ແລ້ວຈະລອງຕິດເບິ່ງ ລົດມີແຮງສ່ຳໃດ. ລົດນີ້ຢູ່ທີ່ 4,000 ປາຍເນາະ ຍັງອີປັອກຍັງໃຊ້ງານໄດ້ຢູ່ລົດນີ້ ອີປັອກຍັງເຕະບັກດີໆເນາະ ດັງບັກດີໆ. ບໍ່ຫົວບໍ່ຊຶມໄດ້ລົດ ບໍ່ຫົວບໍ່ຊຶມໄດ້ອະ ແຮງໆ ຕົວນັ້ນກໍໂຕບໍ່ລຸ່ມແມ່ນບໍ່? ອັນນີ້ແມ່ນສະຫຼຸບເນາະທຸກຄົນ ກໍຄື 9540 ແທ້ເນາະ ບໍ່ແມ່ນ 8540 ເດີຕົວນີ້ M9540 ເບິ່ງໝາກຕົວນີ້ເນາະ ເພິ່ນຈິນີ້ຍັງບໍ່ທັນລຶບໃຫ້ເລີຍ ລົດສີເດີມ ແຕ່ວ່າເຮັດສີຫ້າງໃໝ່ໃຫ້ ມີແຕ່ຫ້າງໃໝ່ກັບໃບໃໝ່ ໃບໃໝ່ ບ້ານໃໝ່ມັນ ແລ້ວກໍຫຼັງຄາໃໝ່ ຫຼັງຄາມັນແຕກເນາະ ຫຼັງຄານີ້ແຫຼະ ໃຜທີ່ບໍ່ຢາກໃຫ້ຫຼັງຄາແຕກ ເອົາຫຼັງຄາ ຄຳຫຼັງຄາສຸນຍາໄປໃສ່ເດີ ຮັບປະກັນບໍ່ແຕກແນ່ນອນ. ລົດ 95 ສະພາບມືສອງເນາະ 4,700 ໄປ. ດຽວເຮົາມາຟັງສຽງກັນ. ໄປຊິຍົກດ້ານໜ້າເບິ່ງເນາະ ດ້ານໜ້າຍົກໄວ້ຢູ່ເນາະ ດຽວຊິຍົກຫ້າງໃຫ້ເບິ່ງບາດນີ້. ຫ້າງກໍຍົກຂຶ້ນໄວ້ເນາະ ດ້ານໜ້າຂຶ້ນໄວ້ລົງໄວ້ ແລ້ວຊິລອງວາງເບິ່ງ ວາງວ່າຊິໄວບໍ່. ລົດແມ່ແລ່ນຂາຍປ້ຳນະ ອັນນີ້ແຫຼະ ຄວັນແຮງຈັດ. ດຽວມາເບິ່ງພໍ່ອ້າຍຊຽມກ່ອນ ເບິ່ງດູ ຄວັນອອກບໍ່? ຄວັນບໍ່ມີເດ້ ດຶງມາເລີຍ. ມີຄວັນບໍ່? ດຽວໃຫ້ເບິ່ງ ຕົວນີ້ນີ້ ຄວັນຕົວນີ້ບໍ່ມີເນາະ. ແລ້ວເຮົາລອງໄປເບິ່ງພຸ້ນ ຈັກນີ້ເຮົາກະເບິ່ງຕາມສະພາບເນາະ ສະພາບຄວາມເປັນຈິງ. ໃຜທີ່ສົນໃຈກະຕິດຕໍ່ຫາເພິ່ນເນາະ. ເຈົ້າລອງມາດຶງອັນນີ້ດູ ຕົວໃດ? ອັນນີ້ນະ ຕົວນີ້ມັນກໍອອກເລີຍ. ນີ້ ເຫັນບໍ່? ຕົວນີ້ກໍບໍ່ອອກຄວັນຂາວເນາະ ລອງດຶງຂຶ້ນເລີຍ. ເຫັນບໍ່? ອັນນີ້ມັນມີແຕ່ນ້ຳມັນອອກເນາະ. ຄວັນຂາວກໍບໍ່ອອກ. ຕົວນີ້ ອັນໜຶ່ງນີ້ສະພາບຈັກນີ້ ໂດຍລວມກໍຍັງບໍ່ທັນເປັນຫຍັງ. ດຽວຂ້ອຍລອງຂັບເບິ່ງກ່ອນບາດນີ້ ຂ້ອຍຈະລອງດັບເບິ່ງເນາະ. ອັນນີ້ຂ້ອຍລອງປ້ຳໃຫ້. ຫ້າງລົງ ນີ້ດັບຈັກລະຫ້າງຕົກເນາະ. ໜ້ານີ້ແຂງແຮງຂະໜາດເນາະ. ໜ້າບໍ່ມີຄອນເລີຍ ໜ້ານະ ເຫັນບໍ່? ໄປນີ້ບໍ່ເຊບດົນຕີລະ ໄປນີ້ເລື່ອງຢູ່. ໄປເບິ່ງອີກຢ່າງໜຶ່ງບາດນີ້ນະ. ສຽງ ຕິດຈັກມັນກ່ອນເນາະ ຕິດຈັກປຸບ ຫ້າງຂຶ້ນປັບ. ນີ້ເນາະ. ເລກນີ້ບໍ່ຫຼຸດຈັກເລກແລ້ວເນາະ ເລກ 1 ເລກ 2 ເລກ 3 ເລກ 4. ເມື່ອກີ້ນີ້ຂ້ອຍດັນແມ່ນດັນກະຕ່າຍເນາະ. ນີ້ໂລໜຶ່ງ ໂລສອງ ສາມ ໂລສີ່ ອັນນີ້ເຮົາຊິລອງລອດເນາະ. ເມື່ອກີ້ດົນໆ ໄດ້ຈະຄ່ອຍຮູ້ລົດເຮົາຕິດໄປໜຶ່ງ ດຽວບໍ່ຮູ້. ມັນຂາດອອກໂຕ້ເນາະ. ຄວັນຫຼາຍ ຄວັນຫຼາຍ ແຕ່ມັນເປັນຄວັນດຳ. ຈູດໄມ້ກັນ. ໂຕນີ້ນີ້ ຈັກນີ້ຂ້ອຍຕ້ອງບອກກ່ອນເນາະ ວ່າລົດສະພາບນີ້ນີ້ ມັນລົດແຮງໆ ຈັກນີ້ເນາະ ເພິ່ນແກະແລ້ວ ແຕ່ວ່າລາຄານີ້ ດຽວຂ້ອຍຈະແຈ້ງເດີວ່າເທົ່າໃດ. ລົດ 4000 ລົດ 5000 ເນາະ 5000 ຊົ່ວໂມງ ລົດໂຄດແຮງເລີຍ ຕຶງຈັດ. ຫາຍສີດັນຕົ້ນໄມ້ບໍ່ດັບ. ລົດອັບເກຣດເລເວວນີ້ ຮອບເຄື່ອງໂຄດຕຶງເລີຍ ສຸດໆໆ.